ສະບາຍດີພີ່ນ້ອງເນາະ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເດີພີ່ນ້ອງເດີເນາະ. ມື້ນີ້ກໍມາພໍ້ກັນກັບຊ່ອງສາວອິນພາເວົ້າເລົ່າຄວາມຈິງ ພີ່ນ້ອງເອີຍເນາະ. ມື້ນີ້ມີໂອກາດດີທີ່ສຸດເລີຍເນາະ ສາວອິນຮູ້ສຶກດີໃຈ ແລ້ວກໍຕື່ນເຕັ້ນຫຼາຍໆເນາະ ເປັນຄັ້ງແລກ ຄລິບແລກ ຄລິບທຳອິດເນາະ ທີ່ວ່າສາວອິນຈະລົງເປັນຄລິບຍາວ ຄ່ອນຂ້າງຍາວແດ່ເນາະພີ່ນ້ອງເນາະ. ເພາະວ່າສອງມື້ຜ່ານມາເນາະ ໜຶ່ງມື້ຜ່ານມາ ມື້ນີ້ເປັນມື້ທີສອງພີ່ນ້ອງ ທີ່ວ່າສາວອິນມາເຮັດຄລິບເນາະ ເຊິ່ງວ່າໄດ້ລົງ ເຂົາເອີ້ນວ່າອີ່ຫຍັງວ່າ ຄລິບຊັອດນີ້ແຫຼະ ຄລິບສັ້ນຫັ້ນນະພີ່ນ້ອງເນາະ. ສາວອິນໄດ້ລົງໄປຢູ່ປະມານຫົກຄລິບພີ່ນ້ອງເນາະ ຫົກຄລິບນີ້ແຫຼະເນາະ. ແຕ່ວ່າມື້ນີ້ເປັນມື້ທີສອງທີ່ວ່າສາວອິນລົງຄລິບ ແລະກໍເປັນມື້ທຳອິດເນາະ ທີ່ວ່າສາວອິນເຮັດຄລິບຍາວເນາະ. ຕອນນີ້ກໍເວລາປະມານ 7 ໂມງປາຍແລ້ວແຫຼະພີ່ນ້ອງເອີຍເນາະ. ສາວອິນກໍຊິມາເຮັດຄລິບເນາະ ຝາກເຖິງ ຈັ່ງໃດກໍຂໍຝາກຊ່ອງນ້ອຍໆແດ່ເດີພີ່ນ້ອງເນາະ. ສາວອິນສ້າງຊ່ອງຢູທູບມານີ້ໄດ້ 2 ປີແລ້ວພີ່ນ້ອງ ໄດ້ 2 ປີເນາະ ແຕ່ວ່າບໍ່ແມ່ນວ່າບໍ່ມີໂອກາດລົງພີ່ນ້ອງ ບໍ່ໄດ້ລົງເນາະ ສ້າງປະໄວ້ຊື່ໆເນາະ. ແຕ່ກີ້ກໍເຫັນ ເຂົາເອີ້ນວ່າຢູທູບເບີພີ່ນ້ອງເນາະ ເຂົາລົງຄລິບເນາະ ແຕ່ວ່າສາວອິນກໍບໍ່ເຄີຍໄດ້ຮຽນຮູ້ເລີຍເນາະ ບໍ່ເຄີຍໄດ້ສຶກສາເນາະ. ແຕ່ວ່ານັບແຕ່ນີ້ເປັນຕົ້ນໄປພີ່ນ້ອງເອີຍເນາະ ມື້ນີ້ກໍເປັນມື້ວັນທີ 7 ເດືອນ 1 ເນາະ 2026 ເດີເນາະພີ່ນ້ອງ. ເປັນສັກຂີພະຍານນຳສາວອິນແດ່ເດີເນາະ ເປັນມື້ທຳອິດທີ່ວ່າສາວອິນລົງຄລິບເດີພີ່ນ້ອງເດີ. ສາວອິນມາເຮັດຄລິບເພື່ອວ່າມາຝາກໃຫ້ພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ ຈັ່ງໃດກໍຝາກຕິດຕາມ ຫຼືວ່າເຫັນອົກເຫັນໃຈຄລິບ ເບິ່ງຄລິບສາວອິນ ແລ້ວກະເບິ່ງ ຝາກຊ່ອງແດ່ເດີ. ສາວອິນຂໍຝາກຊ່ອງນຳພີ່ນ້ອງຫຼາຍໆຄົນເນາະ ທີ່ວ່າຖ້າວ່າມາເຫັນຄລິບນີ້ກໍຂໍຝາກຊ່ອງນ້ອຍໆແດ່ເດີເນາະ ຝາກໄວ້ໃນອ້ອມອົກອ້ອມໃຈເນາະ ອັນນັ້ນ ເພື່ອນໆ ໝູ່ເພື່ອນເນາະ ບໍ່ວ່າຈະເປັນທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເດີເນາະ. ສາວອິນກໍຮູ້ສຶກຕື່ນເຕັ້ນເນາະ ເກືອບວ່າເວົ້າບໍ່ຢາກໄດ້ພຸ້ນແຫຼະເນາະ ແຕ່ວ່າສາວອິນວ່າຈະພະຍາຍາມເຮັດຄລິບເນາະ ເພາະວ່າສາວອິນກໍເຄີຍເຫັນອິນຟູ ຫຼືວ່າຢູທູບເບີຫຼາຍໆທ່ານເນາະ ທີ່ວ່າເພິ່ນມາເຮັດຄລິບ ແລ້ວກໍມີຄົນຕິດຕາມຫຼາຍ ແລ້ວເພິ່ນກໍສາມາດສ້າງລາຍໄດ້ໄດ້ເນາະ. ສາວອິນກໍເປັນຄົນໜຶ່ງເນາະ ທີ່ວ່າມີຄວາມໃຝ່ຝັນ ແລ້ວກໍຊິເຮັດຄລິບຕໍ່ໆໄປພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ສາວອິນແດ່ເດີເນາະ ເປັນປະສົບການໃໝ່ຂອງສາວອິນເລີຍ ຄັ້ງໃໝ່ ແລ້ວກໍຄັ້ງທຳອິດອີ່ຫຼີພີ່ນ້ອງເອີຍເນາະ. ແລ້ວກໍຄລິບນີ້ກໍເປັນຄລິບທຳອິດທີ່ວ່າສາວອິນມາອັດມື້ນີ້ເນາະ ເພື່ອຊິລົງທາງຊ່ອງຢູທູບ. ຈັ່ງໃດກໍຝາກຕິດຕາມເປັນກຳລັງໃຈຕໍ່ໄປເດີພີ່ນ້ອງ ຢ່າຖິ້ມຢ່າປະກັນເດີເນາະ. ຝາກຊ່ອງນ້ອຍໆແດ່ເນາະ ສາວອິນພາເວົ້າເລົ່າຄວາມຈິງ ພີ່ນ້ອງເອີຍເນາະ ເປັນພາສາໄທເດີພີ່ນ້ອງເນາະ. ແລ້ວກໍບໍ່ຄ່ອຍ ອີ່ຫຍັງ ເຂົາເອີ້ນວ່າ ການທີ່ວ່າສາວອິນຂຽນລົງເປັນພາສາໄທຫັ້ນນະພີ່ນ້ອງເນາະ ກໍບໍ່ຄ່ອຍໄດ້ຊັດເຈນປານໃດ ເພາະວ່າພາສາໄທກໍປະມານຢູ່ ຄັນຊິເວົ້າກໍປະມານ 30-40% ນີ້ແຫຼະ ທີ່ສາວອິນຮູ້ເນາະ. ສາວອິນກໍເລີຍຂຽນເວລາລົງຄລິບອີ່ຫຍັງ ເຮັດໃສ່ແຮັຊແທັກ ແລ້ວກໍຂຽນເປັນພາສາໄທເນາະພີ່ນ້ອງເນາະ. ຈັ່ງໃດກໍອົດເບິ່ງອົດຟັງນຳກັນເດີພີ່ນ້ອງເອີຍເນາະ. ແລ້ວກະສາວອິນຢາກມາຂໍເລົ່າເນາະ ຄວາມເປັນມາທີ່ວ່າສາວອິນມາເຮັດຢູທູບເນາະ ມື້ນີ້ເນາະ ວ່າມີແຮງຈູງໃຈ ຫຼືວ່າມີສາເຫດອັນໃດທີ່ວ່າຢາກມາເຮັດຢູທູບໃນມື້ນີ້ເນາະພີ່ນ້ອງເນາະ. ກ່ອນຊິໄປເລົ່າວ່າມີສາເຫດຄວາມເປັນມາແນວໃດທີ່ວ່າຢາກມາສ້າງຢູທູບເນາະ ສ້າງຊ່ອງຢູທູບເນາະ ກໍຢາກຖາມພີ່ນ້ອງວ່າທາງບ້ານພີ່ນ້ອງເປັນຈັ່ງໃດເນາະ. ຕອນນີ້ບ້ານສາວອິນນີ້ ໂອ້ຍເນາະ ອາກາດໜາວເຢັນພີ່ນ້ອງເອີຍເນາະ. ມື້ນີ້ໜັກແຮງອີ່ຫຼີເນາະ ທີ່ຈິງແລ້ວມັນລົມມາກໍປະມານສອງສາມມື້ແລ້ວພີ່ນ້ອງເນາະ ແຕ່ວ່າມື້ນີ້ຮູ້ສຶກວ່າລົມໜາວໜາວເນາະ ລົມໜາວແລ້ວກໍລົມແຮງພີ່ນ້ອງເອີຍ. ນັ່ງຢູ່ກາງແດດນີ້ ຫົວນີ້ບໍ່ຢາກໃຫ້ເວົ້າເນາະ ຂີ້ຝຸ່ນເຕັມອີ່ເລເລີຍແຫຼະພີ່ນ້ອງເອີຍເນາະ. ແລ້ວກະຊ່ວງນີ້ກະຮູ້ສຶກວ່າໜາວເດ້ ເວົ້ານຳກະສັ່ນນຳເນາະພີ່ນ້ອງ ແລ້ວກະມີຄວາມຕື່ນເຕັ້ນກະແມ່ນເນາະ ແລ້ວກະສັ່ນ ສັ່ນຍ້ອນອາກາດໜາວກະແມ່ນເນາະ. ທີ່ຈິງແລ້ວນຸ່ງເສື້ອສອງສາມໂຕພຸ້ນແຫຼະພີ່ນ້ອງເອີຍເນາະ ໃສ່ເສື້ອສອງສາມໂຕ ສອງສາມຊ້ອນ ຊ້ອນກັນເນາະ ແຕ່ວ່າກະຍັງຮູ້ສຶກວ່າໜາວຢູ່ເນາະ ຢູ່ເຮືອນນີ້ຍັງຮູ້ສຶກໜາວເນາະ. ແຕ່ຕອນນີ້ກະຜິງໄຟຢູ່ພີ່ນ້ອງເອີຍເນາະ ແລ້ວກະທາງຫຼັງກະຄືເຂົ້າພີ່ນ້ອງ ເພາະວ່າສຸອິນຍັງບໍ່ທັນມີ ທາງຝັ່ງໄທເຂົາຊິເອີ້ນວ່າກະທ່ອມເຂົ້າບໍ ຫຼືວ່າແນວໃດເນາະ ແຕ່ວ່າຄົນລາວເຮົາເອີ້ນວ່າເລົ້າເຂົ້າເນາະ. ສຸອິນຍັງບໍ່ທັນມີເລົ້າເຂົ້າ ກະເລີຍເອົາເຂົ້າມາປະໄວ້ຢູ່ເຮືອນຄົວເນາະພີ່ນ້ອງເນາະ ເລີຍເຮັດໃຫ້ເຮືອນຄົວຂອງສາວອິນໜ້ອຍລົງເນາະພີ່ນ້ອງເນາະ. ບາດນີ້ສາວອິນຊິມາເວົ້າຄວາມເປັນມາເນາະ ຫຼືວ່າແຮງອີ່ຫຍັງເຂົາເອີ້ນວ່າ ແຮງຈູງໃຈທີ່ຢາກເຮັດໃຫ້ສາວອິນມາເຮັດຄລິບເນາະ ທີ່ເຮັດໃຫ້ສາວອິນມາເຮັດຄລິບລົງທາງຢູທູບໃນມື້ນີ້ກະຄືເນາະ ໜຶ່ງມາກະແມ່ນຫຼັກໆເລີຍແຫຼະພີ່ນ້ອງເນາະ. ສາວອິນກະຄິດວ່າ ຄົນອື່ນເຂົາເຮັດໄດ້ນາເນາະ ແລ້ວກະມີ ເພາະວ່າສາວອິນເຄີຍຕິດຕາມເນາະ ນ້ອງເຂົານີ້ແຫຼະເປັນຄົນລາວເນາະ ແຕ່ວ່າລາວມາເຮັດຊ່ອງຢູທູບແລ້ວກະດັງນະພີ່ນ້ອງ ດັງແບບວ່າ ໂອ້ຍ ບໍ່ຢາກໃຫ້ເວົ້າເລີຍເນາະ ດຽວນີ້ກະມີຜູ້ຕິດຕາມລາວປະມານ 200,000 ປາຍພຸ້ນແຫຼະເນາະ ແຕ່ວ່າສາວອິນກະຕິດຕາມລາວຕະຫຼອດເນາະ ຕອນນີ້ກະບໍ່ສາມາດທີ່ຈະເວົ້າຊ່ອງລາວໄດ້ ຄິດວ່າຄົນລາວເຮົານີ້ຊິຮູ້ຈັກລາວຫຼາຍເຕີບແຫຼະເນາະ ນ້ອງຜູ້ນັ້ນເນາະ ນ້ອງສາວຜູ້ນັ້ນເນາະ ແລະສາວອິນກະມີແຮງຈູງໃຈມາຈາກນັ້ນແຫຼະ ກະເລີຍວ່າມາເຮັດຄລິບເນາະ ແລ້ວກະເຫັນລາວຫັ້ນ ເຂົາເອີ້ນວ່າອີ່ຫຍັງ ມີລາຍໄດ້ເນາະພີ່ນ້ອງເນາະ ມີລາຍໄດ້ຈາກການທີ່ວ່າເຮັດຄລິບຈາກຢູທູບນີ້ແຫຼະພີ່ນ້ອງເນາະ. ສາວອິນກະເລີຍຢາກມີຄວາມຢາກເປັນແບບນັ້ນນາ ເພາະວ່າມີເນັດໄອດອລເປັນ ເຂົາເອີ້ນວ່າ ມີເນັດໄອດອລເປັນແຮງບັນດານໃຈ ກະເລີຍຢາກ ອີ່ຫຍັງເຂົາເອີ້ນວ່າ ຢາກເດີນຕາມຮອຍລາວເນາະພີ່ນ້ອງເນາະ. ຈັ່ງໃດກະຂໍຝາກແດ່ເດີເນາະພີ່ນ້ອງເນາະ ແລະສາວອິນກະຈະພະຍາຍາມເນາະ. ອັນທີສອງມາຫຼັກໆກະຄືຢາກເວົ້າຕົງໆແຫຼະພີ່ນ້ອງ ກະຄືຄັນວ່າມັນເປັນໄປໄດ້ເນາະ ກະຢາກມີລາຍໄດ້ແຫຼະພີ່ນ້ອງເນາະ. ຈັ່ງໃດກະຝາກຕິດຕາມແດ່ເດີເນາະ ອັນໃດທີ່ວ່າມັນບໍ່ຖືກບໍ່ຕ້ອງ ຫຼືວ່າອັນໃດທີ່ເປັນປະສົບການໃໝ່ໆ ກະຂໍໃຫ້ເພື່ອນໆ ທາງພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ ກະຄອມເມັນ ຫຼືວ່າບອກແດ່ເດີເນາະ ບອກທິດທາງ ຫຼືວ່າການເຮັດຄລິບອີ່ຫຍັງຕ່າງໆເນາະ ປະສົບການທີ່ພໍ່ແມ່ພີ່ນ້ອງ ຫຼືວ່າເພື່ອນໆ ເຄີຍເຮັດມາເນາະ ວ່າເປັນແນວໃດ ຫຼືວ່າຕ້ອງເຮັດແບບໃດເນາະ ຕ້ອງໄດ້ເວົ້າແບບໃດ ເພາະວ່າສາວອິນກະຖະໜັດເລື່ອງ ຄັນຊິວ່າເລື່ອງຫາກິນຫາຢາກ ມັນກະຊິມີປົນເປກັນໄປນັ້ນແຫຼະພີ່ນ້ອງເນາະ ນັບຕັ້ງແຕ່ການແຕ່ງຢູ່ຄົວກິນອີ່ຫຍັງຕ່າງໆ ຊິໄດ້ມາລວມກັນຢູ່ນີ້ເບິດເນາະພີ່ນ້ອງເນາະ. ກະຈັ່ງໃດກະຝາກເປັນກຳລັງໃຈໃຫ້ສາວອິນແດ່ເດີພີ່ນ້ອງເນາະ. ຊ່ວງປີໃໝ່ນີ້ກະຫຼາຍໆຄົນຄິດວ່າຄືຊິມີຄວາມໂຊກດີເນາະ ສາວອິນຄິດວ່າຫຼາຍໆຄົນຄືຊິໂຊກດີເນາະ ໄດ້ໄປຢາມພີ່ນ້ອງປ້ອງປາຍ ໄດ້ໄປຢາມພໍ່ແມ່ ຫຼືວ່າໄດ້ອວຍພອນຄົນ ໃຫ້ ເຂົາເອີ້ນວ່າອວຍພອນໄຊໃຫ້ຄົນທີ່ວ່າເຮົາຮັກ ຫຼືວ່າເຮົາຫ່ວງໃຍທີ່ສຸດເນາະພີ່ນ້ອງເນາະ. ເຊິ່ງວ່າສາວອິນກະໜຶ່ງໃນບຸກຄົນນັ້ນເນາະ ທີ່ວ່າປີນີ້ບໍ່ໄດ້ໄປຫາຄອບຄົວ ບໍ່ໄດ້ໄປຫາພໍ່ແມ່ ບໍ່ໄດ້ເມືອຢາມພໍ່ແມ່ເລີຍເນາະ ກະມີແຕ່ຄຳອວຍພອນທີ່ວ່າຝາກໃຫ້ເພິ່ນເນາະພີ່ນ້ອງເນາະ. ແລ້ວກະປີນີ້ສາວອິນກະບໍ່ມີຂອງຂວັນໃຫ້ພໍ່ແມ່ເລີຍປີນີ້ເນາະ. ບໍ່ມີຂອງຂວັນໃຫ້ພໍ່ແມ່ ແຕ່ວ່າມີ ເຂົາເອີ້ນວ່າອວຍພອນໃຫ້ພໍ່ແມ່ເນາະ ເປັນສິ່ງທີ່ວ່າເຮົາເຮັດຈາກໃຈກະແມ່ນເນາະ ເຖິງບໍ່ມີຂອງຂວັນເລັກໆນ້ອຍໆ ແຕ່ວ່າກະມີຄຳອວຍພອນ. ອູ້ ພໍ່ແມ່ເຮົານີ້ກະຄິດວ່າເພິ່ນເປັນ ດີໃຈທີ່ສຸດແລ້ວແຫຼະເນາະ ລູກເຮັດໄດ້ສ່ຳນີ້ເພິ່ນກະບໍ່ວ່າຫຍັງກັນເນາະພີ່ນ້ອງເນາະ. ຄິດວ່າພໍ່ແມ່ເຮົາຕ້ອງ ອູ້ ຄືພໍ່ແມ່ສາວອິນນີ້ ບໍ່ມີຂອງຂວັນຂອງອີ່ຫຍັງ ກະມີແຕ່ຄຳອວຍພອນ ຫຼືວ່າໂທຫາຊື່ໆ ກະໂອເຄແລ້ວໃດ໋ພີ່ນ້ອງເນາະ. ສະນັ້ນແລ້ວ ສາວອິນກະບໍ່ທັນມີຫຍັງໃຫ້ເພິ່ນເລີຍ ປີໃໝ່ປີນີ້ເນາະພີ່ນ້ອງເນາະ ມີແຕ່ຄຳອວຍພອນຫັ້ນແຫຼະ ໃຫ້ພໍ່ແມ່ຢູ່ດີມີແຮງເນາະ. ສຳລັບໝູ່ເພື່ອນເດ້ເນາະ ທີ່ວ່າມາເຫັນຄລິບນີ້ນັ້ນນະເນາະ ກະເຄີຍອວຍໄຊໃຫ້ພອນ ຫຼືວ່າບອກ ອັນນ່າ ຮັກພໍ່ແມ່ ຫຼືວ່າບອກຮັກຄົນທີ່ສຳຄັນແລ້ວບໍ່ເນາະ ກະລອງຄອມເມັນສູ່ສາວອິນອ່ານແດ່ເດີພີ່ນ້ອງເນາະ. ຖືວ່າເປັນການໃຫ້ກຳລັງໃຈ ຫຼືວ່າການເວົ້າລົມກັນກໍໄດ້ເນາະ ພີ່ນ້ອງເນາະ. ອັນນີ້ເປັນຄລິບທຳອິດທີ່ວ່າສາວອິນເຮັດຂຶ້ນມາເນາະ, ສາວອິນກໍຊິເຮັດໄປເລື້ອຍໆຫັ້ນແຫຼະ ພີ່ນ້ອງເນາະ. ກໍບໍ່ຮູ້ວ່າຊິຜ່ານຫຼືບໍ່ຜ່ານເນາະ. ອີກຢ່າງບັນຫາອັນໜຶ່ງເນາະ ທີ່ວ່າສາວອິນຢາກມາປຶກສາຫາລືກັບເພື່ອນໆເນາະ ຫຼືວ່າພີ່ນ້ອງທາງຝັ່ງລາວຝັ່ງໄທເນາະ ທີ່ວ່າເພິ່ນມີປະສົບການຫຼາຍເນາະ, ສາວອິນກໍຢາກຂໍຖາມວ່າ ຊ່ອງສາວອິນນີ້ນະເນາະ ສາວອິນເປີດມາ ທີ່ຈິງແລ້ວສາວອິນເປີດມາ 2 ປີແລ້ວໄດ໋ພີ່ນ້ອງເນາະ, ແຕ່ປີ 2024 ເປີດໄວ້ຊື່ໆໄດ໋ພີ່ນ້ອງເນາະ, ແຕ່ວ່າສາວອິນຫັ້ນບໍ່ໄດ້ລົງຄລິບເນາະ, ບໍ່ເຄີຍລົງຄລິບເລີຍຊ່ອງຢູທູບນີ້ນະເນາະ. ເປີດແຕ່ປີ 2024 ບໍ່ຮູ້ວ່າປະມານເດືອນທີ 5 ທີ 4 ທີ 5 ນີ້ແຫຼະພີ່ນ້ອງເນາະ, ສາວອິນກໍບໍ່ຈື່ນະຊ່ວງນັ້ນເນາະ, ແຕ່ວ່າເປີດໄວ້ແລ້ວບໍ່ໄດ້ລົງຄລິບນັ້ນ ສາວອິນກໍເລີຍຢາກຖາມວ່າ ຖ້າວ່າເຮົາລົງຄລິບຕໍ່ໄປນີ້ນະພີ່ນ້ອງເນາະ ແລ້ວມັນຊິສາມາດສ້າງລາຍໄດ້ບໍ່? ສົມມຸດວ່າເຮົາລົງໄປເລື້ອຍໆ ຈົນຄົບ ອີ່ຫຍັງເຂົາເອີ້ນວ່າ ຄົບຕາມເກນທີ່ຢູທູບເພິ່ນໃຫ້ມາເນາະ ວ່າມີຜູ້ຕິດຕາມ 1000 ຄົນບໍ ແລ້ວກໍມີຍອດເບິ່ງຫັ້ນນະ ພາຍໃນ 1 ປີຫັ້ນ 4000 ບໍ ຫຼືວ່າ 40000 ນີ້ແຫຼະ, ສາວອິນກໍອ່ານບໍ່ຢາກລະອຽດປານໃດເນາະ. ຖ້າວ່າເຮົາຜ່ານເກນແລ້ວເນາະ ຜ່ານກົດ ຫຼືວ່າກົດເກນຂອງຢູທູບແລ້ວຫັ້ນນະ ແລ້ວເຮົາຊິສາມາດສ້າງລາຍໄດ້ໄດ້ບໍ່ເນາະ? ເພາະວ່າຊ່ອງສາວອິນກັບ ສາວອິນນີ້ກໍເປັນຊ່ອງທຳອິດ ແລ້ວກໍເປັນຄລິບທຳອິດທີ່ວ່າສາວອິນສ້າງ ສາວອິນລົງເນາະ ຫຼັງຈາກທີ່ວ່າສ້າງມາ 2 ປີຫັ້ນນະພີ່ນ້ອງເນາະ. ສາວອິນບໍ່ຮູ້ວ່າມັນຈະສາມາດສ້າງລາຍໄດ້ໄດ້ບໍ່ ຫຼືວ່າຢາກໃຫ້ສາວອິນ ອັນນີ້ ອີ່ຫຍັງ ເປີດອີ່ຫຍັງວະ ເປີດຊ່ອງໃໝ່ບໍ ຫຼືວ່າຈັ່ງໃດເນາະ. ສາວອິນກໍໄປເບິ່ງທາງຢູທູບຢູ່ ແຕ່ວ່າກໍລອງໄປອ່ານເບິ່ງຄ່າວໆຢູ່ເນາະ ທີ່ວ່າອັນນັ້ນ ຢູທູບເບີເພິ່ນໄດ້ບອກມາຫຼາຍທ່ານຫັ້ນນະ, ແຕ່ສາວອິນບໍ່ຮູ້ວ່າ ເພາະວ່າເພິ່ນໄດ້ ບາງທ່ານທີ່ວ່າເພິ່ນບອກຫັ້ນ ຄືເພິ່ນຈະລົງຄລິບກ່ອນໄດ໋ພີ່ນ້ອງເນາະ, ເວລາເພິ່ນສ້າງປຸບ ແລ້ວເພິ່ນຈະລົງຄລິບປັບໂລດນະ, ແລ້ວມັນຈະປະມານ 1 ປີ 2 ປີ ກໍຍັງບໍ່ທັນສາມາດສ້າງລາຍໄດ້ເນາະ. ແຕ່ວ່າສາວອິນນີ້ຕິເນາະ ສ້າງມາຕັ້ງ 2 ປີເນາະພີ່ນ້ອງເນາະ, ແຕ່ວ່າບໍ່ໄດ້ເຄີຍລົງຄລິບຈັກເທື່ອເນາະ, ບໍ່ຮູ້ວ່າຊ່ອງໂຕນີ້ມັນຊິສາມາດສ້າງລາຍໄດ້ບໍ່ໃນອະນາຄົດຫັ້ນນະເນາະ. ສາວອິນຄິດວ່າ ຖ້າວ່າສາວອິນຜ່ານກົດແລ້ວ ມັນຊິສ້າງໄດ້ບໍ່ຫຼືບໍ່ເນາະ ຫຼືວ່າແນວໃດເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງເນາະ, ຝາກນຳພີ່ນ້ອງ ອັນນັ້ນ ທາງຝັ່ງລາວຝັ່ງໄທ ຫຼືວ່າຕ່າງປະເທດເດີ ທີ່ວ່າມາເຫັນຄລິບນີ້ເນາະ, ຖ້າຜ່ານມາເຫັນກໍຄອມເມັນບອກສາວອິນແດ່ເດີວ່າ ສາວອິນສ້າງມາໄດ້ 2 ປີ ແຕ່ບໍ່ເຄີຍລົງຄລິບຈັກເທື່ອ ແລ້ວກໍມາຫາກໍມາລົງຄລິບມື້ນີ້ແຫຼະ ຄັ້ງແລກໃນຊີວິດກໍວ່າໄດ້ແຫຼະເນາະ, ບໍ່ເຄີຍລົງຄລິບທາງຢູທູບເດ້ເນາະ. ກະມັນຊິສາມາດສ້າງລາຍໄດ້ໄດ້ບໍ່ ສົມມຸດວ່າເຮົາຜ່ານຫັ້ນນະ ເຮົາຜ່ານເກນ ຫຼືວ່າແນວໃດເນາະ. ຈັ່ງໃດກໍຄອມເມັນບອກແດ່ເດີພີ່ນ້ອງເນາະ. ຈັ່ງໃດກໍຂອບໃຈລ່ວງໜ້າຫຼາຍໆເດີ ຖ້າວ່າມາຄອມເມັນກໍສາວອິນຈະຖືວ່າ ອັນນັ້ນ ເພື່ອນໆ ຫຼືວ່າທ່ານຜູ້ທີ່ມີປະສົບການຫັ້ນ ຢາກໃຫ້ການຊ່ວຍເຫຼືອສາວອິນອີ່ຫຼີເນາະ. ສາວອິນບໍ່ຮູ້ອີ່ຫຼີເລີຍ ປະມານ 10 ເປີເຊັນເທົ່ານັ້ນໜຶ່ງເນາະ ອັນນັ້ນຮູ້ ທີ່ວ່າຮູ້ກ່ຽວກັບຢູທູບນີ້ນະ ແຕ່ບໍ່ທັນຮູ້ເບິດລາຍລະອຽດຕ່າງໆເນາະ. ຈັ່ງໃດກໍຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ. ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເດີພີ່ນ້ອງເນາະ. ມື້ໜ້າ ໂອກາດໜ້າຈັ່ງພໍ້ກັນໃໝ່. ຈັ່ງໃດກໍຊ່ວຍຄອມເມັນ ຊ່ວຍຕິດຕາມ ຝາກຊ່ອງນ້ອຍໆແດ່ເດີເນາະ, ເພາະຝາກຊ່ອງສາວອິນພາເວົ້າເລົ່າຄວາມຈິງ ຢູ່ໃນອ້ອມອົກອ້ອມໃຈຂອງພີ່ນ້ອງທຸກໆທ່ານເດີ ທີ່ວ່າມາພໍ້ມາ ອັນນ່າ ເລື່ອນມາພໍ້ເລື່ອນມາເຫັນເນາະ. ຈັ່ງໃດກໍໃຫ້ທຸກທ່ານນັ້ນຄອມເມັນບອກສາວອິນອີ່ຫຼີເນາະ ເລື່ອງທີ່ວ່າສ້າງຊ່ອງໄວ້ ແຕ່ບໍ່ເຄີຍລົງຄລິບ ຫາກໍມາລົງຫັ້ນນະພີ່ນ້ອງ ວ່າມັນຈະສາມາດເຮັດໄດ້ຕໍ່ໄປບໍ່ ຫຼືວ່າເພິ່ນຊິປິດຊ່ອງເຮົາເນາະ. ໂຕນີ້ກະ ອັນນັ້ນ ຝາກຄອມເມັນ ຝາກບອກແດ່ເດີເນາະພີ່ນ້ອງເນາະ, ຄອມເມັນບອກສາວອິນແດ່ເນາະ, ສາວອິນບໍ່ຮູ້ອີ່ຫຼີ. ບາຍບາຍ.